ຈາກໝູ່ບ້ານມາເລີຍເດີທຸກຄົນເອີຍ. ນີ້ກໍຄືປະເພນີເດີທຸກຄົນ ສິ່ງທີ່ເຮົາປະບໍ່ໄດ້ ອັນນີ້ກໍຄືສະຣັງ ເຂົາເຈົ້າໃສ່ເສັ້ນໃສ່ຖ້ວຍເດ້ ເຫັນບໍ່? ອັນນີ້ນະ ແມ່ນ ອັນນີ້ກໍຄືໃຫ້ຝ່າຍເຈົ້າສາວ ເວລາຂຶ້ນເຮືອນອີ່ພໍ່ອີ່ແມ່ ຕ້ອງຝາຍໂຕນີ້ເດ້ ຕ້ອງອອງໂຕນີ້ເດ້. ໜັກແຮງເນາະແມ່ເນາະ. ນີ້ເຫັນບໍ່? ໜັກເດ້ທຸກຄົນເດ້. ໂດຍໜັກບໍ່ໄປ. ແມ່ນຫຍັງ? ບໍ່ໄປແມ່ນຫຍັງ? ຕັ້ງປານໃດລຽວລະ. ແມ່ນຫຍັງຢູ່ນີ້ນະ? ຖ້ວຍບໍ່? ເອີ ບໍ່ໄດ້ ກໍຄືອອງອັນນີ້ຂຶ້ນເຮືອນ ອອງໂຕນີ້ເດ້. ຖ້າບໍ່ມີໂຕນີ້ກໍບໍ່ໄດ້ເດ້. ຊົນເຜົ່າມົ້ງກອງບ້ານເຮົາ ເວລາເຂົາເຈົ້າເອົາລູກໃພ້ອີ່ຫຍັງຕ່າງໆ ກໍຄືເວລາເຮັດງານດອງແຕ່ງ ຫຼືວ່າເຮັດງານແຕ່ງງານນີ້ ຕ້ອງອອງໂຕນີ້ຂຶ້ນເຮືອນເດ້. ໂອ້ ອັນນີ້ເຈົ້າບ່າວຫຼືເຈົ້າສາວ? ເຈົ້າສາວ. ເຈົ້າສາວບໍ່? ອັນນີ້ເຂົາເຈົ້າໃສ່ຖ້ວຍເຕັມເດ້. ໂອ້. ຕອນນີ້ກໍໃຫ້ເຂົາເຈົ້າກໍຊິເຂົ້າແລ້ວເດີພີ່ນ້ອງເອີຍ ຊິເຂົ້າເຮືອນເຂົ້າຊານແລ້ວເດີພີ່ນ້ອງ. ງານແຕ່ງງານຊົນເຜົ່າບຣູບ້ານເຮົາຄືແບບນີ້ແຫຼະພີ່ນ້ອງເອີຍ. ເອົາ ເຈົ້າສາວຂຶ້ນກ່ອນ. ສາວຂຶ້ນແລ້ວ. ໂອ້ ມັນແປກຫຼາຍເດີພີ່ນ້ອງ ທາງສາວບ້ານກໍຄືຢູ່ທີ່ນີ້ຕະຫຼອດເດ້. ໂອ້. ມັນຊິເຕັມແລ້ວເນາະ ອັນນີ້ເນາະ. ງານແຕ່ງງານຂອງຊົນນະບົດ ຂອງຊົນເຜົ່າບຣູ ໝູ່ບ້ານໂພນສີ ໄປໝູ່ບ້ານພູໄທພີ່ນ້ອງ ເຕັມເບິດເລີຍພີ່ນ້ອງເອີຍ. ໂອ້ຍ ຈັກຊິນອນແນວໃດເນາະບັດນີ້ເນາະ. ແມ່ນ ມື້ອື່ນເຊົ້າແລ້ວກໍຈຶ່ງກັບ ເປັນຕາມປະເພນີພີ່ນ້ອງເອີຍ. ຕອນນີ້ເຂົາເຈົ້າຍັງຫາ ມີໝູ່ຄົນໜຶ່ງຫາຍ ທຸກຄົນ ຫາຍຢູ່ກາງທາງ ຫາບໍ່ເຈີທຸກຄົນເດ້. ມັນຫຼາຍຄົນ ບັດຮອດພີ້ນັບຄົນກໍຄືບໍ່ໄດ້ພໍ ບໍ່ໄດ້ຄົບຄົນ. ເອົ້າ ຫາຍຄົນໜຶ່ງບໍ່? ຫາຍຄົນໜຶ່ງ. ໂອ້ ບັດນີ້ສອງຄົນ ມີແຕ່ຜູ້ສາວໂສດເບິດ. ສາວໂສດເບິດ. ສາວໂສດເບິດ. ເຈົ້າໂສດຈັກເປີເຊັນມື້ນີ້? 100. 100. 100 ເລີຍ. ໂອ້ ຖ້າມີຜູ້ບ່າວຢາກຄຸຍ ຄຸຍໄດ້ບໍ່? ຄຸຍກໍໄດ້. ຄຸຍໄດ້ເລີຍເນາະ. ໂດຍ ເພາະວ່າຈະເປັນຜູ້ບ່າວເຖົ້າ ຄຸຍໄດ້. ຄຸຍໄດ້. ສາວບ່າວຈີບໄດ້ເນາະ. ແນວໃດຊື່ເຟສເຈົ້ານ້ອງ? ເຟສເຈົ້າ 100 ເປີເຊັນ. ເຟສເຈົ້າແນວໃດ? ໂສດ. ໂສດ ໂສດບໍ່? ໂອ້ ສະແດງວ່າໂສດ 100 ເປີເຊັນເລີຍເນາະ. 3 ລ້ານ. 3 ລ້ານ. 3 ລ້ານປະຫານຊີວິດບໍ່? ເອົາ ກາບສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າໆເດີທຸກຄົນເອີຍ. ມື້ນີ້ບອມຕາກໍມີຂ່າວດີໆ ດົນແລ້ວບອມຕາກໍບໍ່ໄດ້ເຮັດຄລິບງານແຕ່ງງານໃຫຍ່ເຂດຊົນນະບົດຂອງຊົນເຜົ່າບຣູເດ້. ມື້ນີ້ບອມຕາກໍໄປຮັບຊົມປະເພນີເຂດນີ້ພີ່ນ້ອງ ເປັນໝູ່ບ້ານຂອງສາວສຸກເດ້. ມື້ນີ້ໄປກັບທີມງານເຮົາສາມຄົນຄືເກົ່າ ອັບເດດປະເພນີທີ 12 ຂອງ 14 ຊົນເຜົ່າມົ້ງກອງ ໝູ່ບ້ານນີ້ທຸກຄົນ. ເຂົາເຈົ້າກໍໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ເດ້ ເປັນງານແຕ່ງງານໃຫຍ່ ກໍຄືແຕ່ທຳອິດກໍຄືເຈົ້າສາວໄປເຮືອນເຈົ້າບ່າວເດ້ ກໍຄືເຂົາເຈົ້າໄປສົ່ງນາງ. ຕອນນີ້ກໍຄືເຮົາກໍໄປສົ່ງເຈົ້າສາວພີ່ນ້ອງ. ມື້ນີ້ເຂົາເຈົ້າກໍມີທຳພິທີແບບໃດແດ່ພີ່ນ້ອງ ຈັ່ງໃດກໍໄປຕິດຕາມຊົມນຳກັນລະທຸກຄົນ. ບອມຕາກໍຊິຕາມຕິດປະເພນີເຂດນີ້ ແຕ່ໝູ່ບ້ານນີ້ແລ້ວກໍຈົນຮອດໝູ່ບ້ານພູໄທ ເຮົາເດີນທາງມື້ນີ້ທຸກຄົນ ໄດ້ຮັບຊົມນຳກັນພີ່ນ້ອງ. ເຂດຊົນນະບົດໝູ່ບ້ານນີ້ເຫັນບໍ່ ເຂົາເຈົ້າຫາເງິນຫາຄຳ ເອົາຢາງບ້ອງໄດ້ມາຂູດເດ້ບໍ່ພີ່ນ້ອງ ແລ້ວກະຕາກໃຫ້ມັນແຫ້ງ ແລ້ວກະເຂົາເຈົ້າຊິມາຂາຍເດ້ທຸກຄົນ. ໂອ້ ພີ່ນ້ອງເອີຍ ເຫັນບໍ່ ເຂົາເຈົ້າກະຊ່ອຍວຽກອີ່ພໍ່ອີ່ແມ່ແຕ່ນ້ອຍໆເລີຍ. ເຊັ່ນບໍ່? ສະບາຍດີຜູ້ສາວ ງາມ ໆ. ປາແມ່ນຫຍັງ ສິ້ນເຈົ້າຄືນ້ອຍໆອີ່ຫຼີນະ ຫຼອດນະ. ເສັ້ນຫຍັງນີ້ນ້ອງ? ຄັກລະຫົວເນາະ. ປາ ຫົວຄັກຫົວແທ້ເນາະ. ກັກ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  ທາງນັ້ນນີ້ຕອກກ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 ອກ. ເອົາ ພີ່ນ້ອງ ຜູ້ສາວບໍ່ ສາວຊຸງ? ແມ່ນ. ໂອ້ ຜູ້ສາວງາມເນາະ. ທາງພຸ້ນກໍຜູ້ສາວບໍ່? ບໍ່ແມ່ນ. ບໍ່ແມ່ນ. ແມ່ນ. ສະແດງວ່າມີຜົວແລ້ວທາງນັ້ນ. ເອົາ ພີ່ນ້ອງເອີຍ ມື້ນີ້ນີ້ພໍເຂົາເຈົ້າຕຳຊີ້ນ ບັນຍາກາດຍາມຕອນເຊົ້າໆເດ້. ຕອນນີ້ເຮົາກໍຊິເດີນທາງໝູ່ເຮືອນທີ່ເຂົາເຈົ້າກໍຊິກຽມອອກເຮັດງານແຕ່ງງານມື້ນີ້ເດ້ທຸກຄົນເດ້ ເພາະວ່າເຂົາເຈົ້າກໍຍັງລໍຖ້າສາວໝູ່ບ້ານ ໄປທາງສາວໝູ່ບ້ານຫຼາຍໆຄົນເດ້. ເຂົາເຈົ້າກໍຕ້ອງມາສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ ເປັນຄວາມສາມັກຄີໃນຊາວໝູ່ບ້ານທຸກຄົນ. ມື້ນີ້ກໍບັນຍາກາດຍາມເຊົ້າໆ ເວລາ 9 ໂມງຕອນເຊົ້າເດ້ທຸກຄົນ. ເຮືອນຫຼັງນີ້ລະທຸກຄົນ ເຮືອນຫຼັງນີ້ລະທີ່ເຮົາກໍໄປຕາມຕິດປະເພນີ ເຂົາເຈົ້າກໍເຮັດງານແຕ່ງງານເດ້ ໄປສົ່ງນາງ ຫຼືວ່າໄປສົ່ງລູກໃພ້. ໂອ້ ບັນຍາກາດມື້ນີ້ກະໜາວໆເດ້ທຸກຄົນ ບາງຄົນກະດັງໄຟ ຜິງໄຟ. ໄປຢູ່ນຳເປີບໍ່? 4 ໂມງນຳເປີ. ດົງ ດົງອັນໃດ? ອໍ ເປີຕິ. ເຂົາເຈົ້າເວົ້າວ່າຍັງບໍ່ທັນໄດ້ໄປທຸກຄົນ ເຂົາເຈົ້າຍັງລໍຖ້າສາວໝູ່ບ້ານ ຍັງບໍ່ທັນໄດ້ມາຄົບເທື່ອ. ກໍຄືເຮືອນຫຼັງນີ້ລະພີ່ນ້ອງ ນີ້ເຮືອນຫຼັງນີ້ລະ ເຮືອນຫຼັງນີ້ພີ່ນ້ອງ ເຂົາເຈົ້າຍັງລໍຖ້າຊາວບ້ານນະ ບາງຄົນກໍຍັງບໍ່ທັນມາແຕ່ໄຮ່ທີ່ສວນ. ເອົາຜັກອີ່ຫຍັງຕ່າງໆ ບາງຄົນກໍຍັງບໍ່ທັນກິນເຂົ້າເຊົ້າ. ລະປືນຫຼືເປົ່າ? ລະປືນ ລະບໍ່ມີ. ເອົາ ເຂົາເຈົ້າເວົ້າວ່າ ເອົາ ລົດໃຫຍ່ໄປນຳເດີທຸກຄົນເອີຍ. ໂປເບະເຫາະ ໂປເບະ. ມັນເຕົ້ານະເດີງຕະແກງ ຕະແກງ ປາບົນຕະແຣມຕອນມອງເກືອກງານຢູ່ຕະໄງ. ອໍ ມື້ນີ້ທາງສາວ ສາວມາບ້ານ ເຂົາເຈົ້າເວົ້າວ່າເອົາງົວອີກ ແຕ່ທຳອິດວ່າຈະເອົາຄວາຍໄປນຳ ແຕ່ຫາຄວາຍບໍ່ໄດ້ເຈີ ບໍ່ໄດ້ພໍ້ພີ່ນ້ອງ ກໍເລີຍເຂົາເຈົ້າກໍເອົາງົວໄປນຳອີກ. ມື້ນີ້ກໍຄືເຂົາເຈົ້າໄປນອນແລ້ວເດ້ ມື້ອື່ນເຊົ້າເຂົາເຈົ້າຈຶ່ງກັບ ເປັນຕາມປະເພນີຂອງຊົນເຜົ່າມົ້ງກອງເດີພີ່ນ້ອງ ງານແຕ່ງງານເດີທຸກຄົນ. ນີ້ເດີທຸກຄົນ ອັນນີ້ຈະເປັນລູກໃພ້ທີ່ເຂົາເຈົ້າກະ ງານແຕ່ງງານມື້ນີ້ເປັນໝູ່ບ້ານຜູ້ໄທເດ້ ເຫັນບໍ່? ເຮົາກະໄປສ່ອງຄືກັນລະພີ່ນ້ອງເອີຍ ໄປສ່ອງຄວາມສາມັກຄີທາງຊາວໝູ່ບ້ານເດ້. ເພິ່ນກະຊິແຕ່ງໂຕນຸ່ງສິ້ນຊຸມເຜົ່າມົ້ງກອງ ເພິ່ນໜ້າຊິອາຍໆໜ້ອຍໜຶ່ງເດ້ພີ່ນ້ອງ. ສະບາຍດີຜູ້ສາວ. ສະບາຍດີ. ອໍ ຊື່ວ່າຈັ່ງໃດນໍ? ອາທິດໃຫຍ່ ອາທິດນ້ອຍ? ອາທິດນ້ອຍ. ອາທິດນ້ອຍ. ແມ່ນ. ກໍຄືໝູ່ບ້ານນ້ອງນີ້ມີສອງວັນ ວັນທິດເນາະ ມີວັນທິດໃຫຍ່ ວັນທິດນ້ອຍເດີທຸກຄົນ. ເຈົ້າບໍ່ໄດ້ໄປດອງບໍ່? ເປັນຫຍັງຄືບໍ່ໄປນ້ອງ? ບໍ່ມີລົດ. ບໍ່ມີລົດ ບິນເອົາເລີຍ. ຢູ່ນຳກັນຈັກຄົນເນາະ? ຫົກຄົນ. ຫົກຄົນ. ເຈົ້າເປັນລູກສາວກົກບໍ່? ແມ່ນ. ອໍ ອາຍຸຈັກປີແລ້ວເຈົ້າ? 15. 15 15 ກໍຄືຄ່າດອງ 15 ລ້ານບໍ່? ຍັງສາທິດອາລົມດີ. ອີ່ພໍ່ແມ່ເຈົ້າໄປໃສເນາະ? ຢູ່ນີ້. ຢູ່ໃສ? ລະວັງເດ້ ຈັກໜ້ອຍຫົວປິ່ນ. ສ່ອງຫາອີ່ພໍ່ ສ່ອງຫາອີ່ແມ່ໄດ໋ທຸກຄົນເດ້. ອີ່ແມ່ຢູ່ເຮືອນຢູ່ຊານ. ອັນນີ້ຄືສາວອາທິດ. ສະບາຍດີ ສາວອາທິດ. ສະບາຍດີ. ສາວອາທິດບໍ່ໄດ້ໄປດອງບໍ່ມື້ນີ້? ບໍ່. ໄປກັບບ່າວໄຊມື້ນີ້. ນີ້ ໄປເນາະ ຜູ້ບ່າວ ຜູ້ບ່າວຊວນເນາະ. ໄປ. ນີ້ ທຸກຄົນ. ແມ່ນ. ອໍ ກິນແລ້ວບໍ່ ເຂົ້າບໍ່? ຍັງແຫຼະ ຄັນນ້ອງມີແນວກິນ. ມີອາຫານ ບໍ່ມີອາຫານ ຖ້າບໍ່ມີອາຫານ ອ້າຍກິນແລ້ວ. ຢອກໆເດີທຸກຄົນເດ້ ກໍຄືຊາວລາວເຂດນີ້ໃຈດີຫຼາຍໆຄົນເດ້. ແມ່ນ. ເວລາເຫັນແຂກມາຢ້ຽມມາຢາມ ເຂົາເຈົ້າຕ້ອງຖາມກິນເຂົ້າກິນນ້ຳແລ້ວບໍ່ອ້າຍ? ກໍຄືຖາມແຕ່ອ້າຍບໍ່? ສາວສຸກເຈົ້າບໍ່ໄດ້ຖາມບໍ່? ເປັນຫ່ວງແຕ່ອ້າຍເນາະ. ນ້ອງອາທິດ ເຈົ້ານອນຢູ່ເຮືອນໃຜນ້ອງ? ເຮືອນຕົວເອງ. ເຮືອນເຈົ້າເອງບໍ່? ເຈົ້ານອນຈັກຄົນ? ສອງ. ສອງຄົນ. ມີແຕ່ຜູ້ສາວໂສດເບິດ? ສາວໂສດເບິດ. ສາວໂສດເບິດ. ເຈົ້າໂສດຈັກເປີເຊັນມື້ນີ້? 100. 100. 100 ເລີຍ. ໂອ້ ຄັນຖ້າມີຜູ້ບ່າວຢາກຄຸຍ ຄຸຍໄດ້ບໍ່? ຄຸຍກໍໄດ້. ຄຸຍໄດ້ເລີຍເນາະ. ໂດຍ. ບໍ່ວ່າຈະເປັນຜູ້ບ່າວເຖົ້າ ຄຸຍໄດ້. ຄຸຍໄດ້. ສາວບ່າວຕາຄຸຍໄດ້ບໍ່? ໄດ້. ໂອ້ ບ່າວຕາຫຼໍ່ເດ້. ສາວບ່າວໄຊກໍໄດ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ຝາກເຖິງໜຸ່ມໆໂສດທັງຫຼາຍ ຖ້າບໍ່ໄດ້ຢາກຈີບສາວອາທິດນ້ອຍ ບໍ່ແມ່ນສາວອາທິດໃຫຍ່ເດີທຸກຄົນ. ຄັນບັນຊິນກໍຄືບັນຊິນນ້ອຍ ຈີບໄດ້ເນາະ. ແນວໃດຊື່ເຟສເຈົ້ານ້ອງ? ເຟສເຈົ້າ 100 ເປີເຊັນ. ເຟສເຈົ້າແນວໃດ? ໂສດ. ໂສດໆບໍ່? ໂອ້ ສະແດງວ່າໂສດ 100 ເປີເຊັນເລີຍເນາະ. ຊື່ເຟສກໍໂສດເດີທຸກຄົນເດີ. ເຈົ້າຍັງບໍ່ໄດ້ຮັບອ້າຍຢູ່ເດ້ມື້ນັ້ນນະ. ອ້າວ ສະແດງວ່າເຈົ້າສອງຄົນນີ້ໄດ້ພໍແຕ່ກົດ ກະແຕ່ກົດ. ສະແດງວ່ານ້ອງກັບບ່າວໄຊນີ້ໄດ້ພໍແຕ່ດົນບໍ່? ດົນແລ້ວ. ໂອ້ ຮູ້ຈັກແຕ່ດົນເນາະ. ແມ່ນ. ບໍ່ແມ່ນບ່າວໄຊຄອມມັນເລີຍບໍ່ເຈົ້ານະ? ຍັງ. ໂອ້ ເອົາໆ ເພິ່ນຢູ່ຜູ້ດຽວ ເຮົາກໍເລີຍເຫັນນ້ອງມາທັກທາຍນ້ອງກ່ອນ ມາຫຼິ້ນນຳແອນນ້ອງກ່ອນ. ນ້ອງກໍ ແມ່ນ ຊິໄປດອງຄືກັນ ແຕ່ບໍ່ມີລົດ. ອີກ 2-3 ປີກໍຄືງານແຕ່ງງານເຈົ້າອີກເດ້. ນີ້ ກັບໃຜ ກັບໃຜນະ? ກັບບ່າວໄຊ. ເອີ ປັບໝາກສິບເລີຍ. ໂອ້ ເຮືອນນ້ອງມີຕູ້ເຢັນເນາະ. ແມ່ນ. ຊື້ມາເທົ່າໃດນ້ອງ? 3 ລ້ານ. 3 ລ້ານ. 3 ລ້ານປະຫານຊີວິດບໍ່? ປະຫານໃຈນະ. ໄປບ່ອນນອນດຽວ. ໂອ້ ນີ້ເນາະ. ໂອ້ ຫ້ອງນອນນ້ອງທຸກຄົນເອີຍ ກະປະມານສ່ຳນີ້ເດ້. ແມ່ນ. ເຮືອນນ້ອງກະຊິເປັນເຮືອນນ້ອຍໆເນາະ ແຕ່ນ້ອງກໍໃຈດີ ຍອມຮັບວ່າໃຈດີ. ໄປ ນອນເຂດນີ້ຈະບໍ່ມີປະຕູເດ້. ຫ້ອງນອນເຈົ້າບໍ່? ແມ່ນ ຫ້ອງນອນຂ້ອຍ. ອ້າຍເຂົ້າໄປເບິ່ງໄດ້ບໍ່ນ້ອງ? ເອົາ ເຂົ້າເລີຍ. ເຂົ້າແລ້ວກໍຄືອ້າຍນອນເລີຍເດ້. ຢອກເດີທຸກຄົນ ເພາະວ່າບຳຕາກໍບໍ່ກ້າເຂົ້າເບິ່ງ. ຫ້ອງນອນສາວສວຍປະມານສ່ຳນີ້ທຸກຄົນ. ນອນນຳກັນ ນອນນຳກັນສອງຄົນເນາະ. ແມ່ນ. ອໍ ເອົາ ຫ້ອງນອນສາວໂສດເດີພີ່ນ້ອງ. ຖ້າຜູ້ບ່າວມາຫຼິ້ນມາແອ່ນກໍຄືເຂົາເຈົ້າເຂົ້າເລີຍບໍ່? ເຂົ້າເລີຍ. ອໍ ມື້ຄືນນີ້ກໍມີຜູ້ບ່າວມາຫຼິ້ນບໍ່? ບໍ່ມີ. ອໍ ກໍຄືຈັກມື້ແລ້ວທີ່ຜູ້ບ່າວບໍ່ໄດ້ໄປຫາເຈົ້າ? ຫຼາຍມື້ ຫຼາຍມື້ ຫຼາຍມື້ແລ້ວ. ໂອ້ ສະແດງວ່າມື້ນີ້ບ່າວໄຊກັບບ່າວຕາມາຫາເນາະ. ກໍຄືຜູ້ບ່າວທີສາມ ຊາວສຸກເດ້ ເຈົ້າຊິເອົາບໍ່? ຜູ້ບ່າວນີ້ຫຼໍ່ທີ່ສຸດ ຫຼໍ່ທີ່ສຸດເລີຍ. ອັນນີ້ເຮືອນຄົວເນາະ ສາວທິດເນາະ ນີ້ເນາະ. ແມ່ນ. ປ້າ ທຸກຄົນ ເຮືອນຂອງນ້ອງຍັງບໍ່ທັນໄດ້ແລ້ວເດີທຸກຄົນເດີ. ອັນນີ້ກໍຄືບ່ອນເຂົາເຈົ້າກໍຕຳຮູບຕຳຊີ້ນເດີທຸກຄົນ ຂອງຊົນເຜົ່າມົ້ງກອງ. ອັນນີ້ກໍຄືຊີ້ນຊົນເຜົ່າມົ້ງກອງ ໃນບ້ານເຮົາເອີ້ນຊີ້ນຈົກພີ່ນ້ອງ. ອັນນີ້ບ່ອນເຂົາເຈົ້າເຮັດກິນ ໜຶ້ງເຂົ້າເປົ່າໄຟ. ໂອ້ຍ ທາງນີ້ໄມ້ແອ້ມ ໄມ້ເຮຍ ໄມ້ກະແຕະ ບໍ່ມີເລີຍຊິມາ. ແລ້ວກໍເອົາຜ້າຫົ່ມ ແລ້ວກໍເອົາຜ້າບາດມາກັ້ນທຸກຄົນເລີຍ. ອີ່ພໍ່ເຈົ້າເຮັດເອງບໍ່ເຮືອນບໍ່ນ້ອງ? ຍັງບໍ່ມີເງິນຈັກຊື້ເນາະ. ບໍ່ມີເງິນ. ອໍ ກໍເລີຍເຮັດບໍ່ແລ້ວ. ຢູ່ແບບນີ້ເລີຍບໍ່? ອໍ ແມ່ນຫຍັງນີ້ນ້ອງ ແມ່ນຫຍັງອັນນີ້ນະ? ໄປຍົວະ ຄືເຂົ້າພາງ ເຂົ້າພາງບໍ່? ໂອ້ ເບິ່ງທຸກຄົນ ສ່ອງເບິ່ງທາງນີ້ກໍເຫັນເລີຍເດ້ ສາວໝູ່ບ້ານເຂົາເຈົ້ານັ່ງຫຼິ້ນຢູ່ພຸ້ນ ເຫັນບໍ່? ເພາະວ່າເຮືອນນ້ອງກະເງິນຄຳຊຳແກ້ວບໍ່ມີເດ້ ນ້ອງກໍໃຈດີ ໃຈດີ ຕ້ອນຮັບເປັນຢ່າງດີເລີຍ. ນີ້ ອັນນີ້ເບິ່ງເຂົາເຈົ້າກະຕຳຮູບສາວອາທິດ ເບິ່ງ ແນມເບິ່ງຕາເວັນກໍເຫັນເດ້ທຸກຄົນ. ໂອ້ຍ ຍັງບໍ່ມີໄມ້ກະແຕະເລີຍທຸກຄົນເດ້. ກະປະມານຫ້າແຜ່ນ ຫົກແຜ່ນລະພີ່ນ້ອງ ເຫັນບໍ່? ໂອ້ ເພາະວ່າເຮືອນນ້ອງກະມີແຕ່ນ້ອງເສົາຫຼັກຄອບຄົວ ຫາເງິນຫາຄຳ. ອີ່ພໍ່ເພິ່ນກະຫາເງິນກະບໍ່ເປັນເດີທຸກຄົນເດ້. ອັນນີ້ກໍຄືໄມ້ເບິດເລີຍ ເຫັນບໍ່? ຝາກະແຕະແອ້ມເຮືອນຊານກໍບໍ່ມີ. ອັນນີ້ຄືລົມເຂົ້າມາ ເວລາເຂົາເຈົ້າໜຶ້ງເຂົ້າເປົ່າໄຟ ໄຟກໍເລີຍໄໝ້ເບິດພີ່ນ້ອງ ແປ້ນປູເດ້ ເຫັນບໍ່? ໂອ້ຍ ພີ່ນ້ອງ ເບິ່ງທາງພຸ້ນກໍຊິເປັນອີ່ແມ່ເພິ່ນເດ້ທຸກຄົນເດ້ ເຫັນບໍ່? ແລ້ວກໍນ້ອງຊາຍເພິ່ນ ນ້ອງສາວເພິ່ນ. ຕອນນີ້ກໍຊິອອກໄປງານດອງເນາະ. ແມ່ນ. ມາແຕ່ຊ່ຳນີ້ບໍ່ ແຕ່ງໂຕບໍ່? ຊ່ຳນີ້ແຫຼະ. ແຕ່ງໂຕແບບບ້ານໆເນາະ ເຮົາເຄື່ອງຂອງກໍບໍ່ມີ ເສື້ອຜ້ານຸ່ງກໍບໍ່ມີເດີທຸກຄົນເດີ. ອັນນີ້ຈະເປັນບ້ານນ້ອງເດ້ ນ້ອງເອົາຜ້າບາດເລີຍມາເຮັດປະຕູ ແລ້ວກໍມາແອ້ມເຮືອນຊານບ້ານຊ່ອງທຸກຄົນ. ຂ້ອຍກະຕອນມາຢ້ຽມມາຢາມນ້ອງ ບ່ອນໃດເນາະ ບັນໄດຂຶ້ນ ບໍ່ຈັກວ່າຈຸດນີ້ທຸກຄົນ. ເປີດຜ້າບາດແລ້ວເຂົ້າໄປເລີຍເນາະ ເຮືອນເຈົ້າເນາະ ສາວອາທິດເນາະ. ແມ່ນ. ອໍ ຍັງບໍ່ມີຫຍັງຫຼາຍທຸກຄົນເລີຍ ເຫັນແລ້ວກໍສົງສານນ້ອງ. ແມ່ນ. ຖ້າຜູ້ໃດຢາກເອັນດູນ້ອງ ຢາກຊ່ວຍນ້ອງ ກໍສາມາດຕິດຕໍ່ທາງທີມງານເຮົາໄດ້ພີ່ນ້ອງເອີຍ. ແມ່ນ. 10 20 ພັນກໍໄດ້ເນາະນ້ອງເນາະ ພໍໄດ້ຊື້ເກືອແປ້ງນົວພີ່ນ້ອງເອີຍ. ແມ່ນ. ເອົາ ຈັ່ງໃດເຮົາກໍຊິໄປງານດອງມື້ນີ້ເນາະ ໄປນຳກັນເນາະ. ໄປ. ເອົາ ຕອນນີ້ສາວໝູ່ບ້ານກໍຊິກຽມໄປລະພີ່ນ້ອງເອີຍ ເພາະວ່າທາງຝ່າຍເຈົ້າສາວຍັງບໍ່ທັນໄດ້ມາ ກໍຄືສາວໝູ່ບ້ານກໍມາລໍຖ້າຈຸດນີ້ເດ້ ແບບງານແຕ່ງງານເຂດຊົນນະບົດຊົນເຜົ່າບຣູບ້ານເຮົາ ກໍຄືແບບນີ້ແຫຼະທຸກຄົນເອີຍ. ຄວາມສາມັກຄີເດ້ ໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່. ມື້ນີ້ບອມຕາກະຊິຖ່າຍໃຫ້ FC ໄດ້ຮັບຊົມ. ຄລິບນີ້ກະຊິມາຕໍ່ບ່ອນຄລິບຮອດໝູ່ບ້ານຜູ້ໄທເດ້ທຸກຄົນ. ກໍຄືອັນນີ້ຈະເປັນໝູ່ບ້ານຄູນສີ່ທຸກຄົນ ເຫັນບໍ່? ສາວໆ ບໍ່ວ່າຈະເປັນຜູ້ແຊວຜູ້ສາວ ວ່າຜູ້ແຂວກໍມາຫຼາຍໆຄົນເດ້ ເຂົາເຈົ້າໄປງານດອງທຸກຄົນ. ຕອນນີ້ສາວບ້ານກໍມາຫຼາຍໆຄົນເດ້ ສາວກໍໄປນຳກັນພີ່ນ້ອງ. ໂອ້ ສະບາຍດີ. ໄດ້ຫຍັງນີ້ນະ? ຮະ? ມະຂາມບໍ່? ບໍ່ໄດ້ໄປດອງບໍ່ຜູ້ສາວ? ບໍ່. ບໍ່ໄປບໍ່? ໂອ້ ອັນນີ້ຊື່ແນວໃດນີ້ນະ? ຜູ້ໜຶ່ງເສື້ອສີດຳນີ້ນະ ບໍ່ ສາວຫັ້ນ. ອັນນີ້ລາວຊື່ແນວໃດ? ໂອ້ ມີແຕ່ຄົນງາມບ້ານເຈົ້າເນາະ. ເອົາ ໄປເລີຍ ໄປເລີຍ. ໂອ້ ສະບາຍດີ ບ້ານສວນເດີ. ບໍ່ໄປດອງບໍ່ຜູ້ສາວ? ບໍ່ໄປເນາະ. ຄົນມັນຫຼາຍເນາະ. ເອົາ ພີ່ນ້ອງເອີຍ ນ້ອງໆກະຊິກິນສົ້ມແຫຼະ ດຽວບອມຕາກະຊິລໍຖ້າ ສາວບ້ານກະຊິມາ ດຽວບອມຕາກະຊິຕໍ່ເລີຍ. ຄລິບນີ້ກະຈົນຮອດໝູ່ບ້ານຜູ້ໄທເລີຍທຸກຄົນ. ມື້ນີ້ເຮົາກະມາເດີນທາງຮອດໝູ່ບ້ານຜູ້ໄທເລີຍທຸກຄົນ ໄປກັບສອງຄົນຄືເກົ່າ. ນີ້ ສະບາຍດີທຸກຄົນ ທີມງານເຮົາຄືເກົ່າ ມາເບິ່ງປະເພນີງານແຕ່ງ ຊົນນະບົດ. ແມ່ນ. ສຸພາບມົງກອງເນາະ. ແມ່ນ. ບ້ານໂພນສີກັບບ້ານຜູ້ໄທ ເຂົາເຈົ້າຈັດງານແຕ່ງແບບໃດເນາະ. ແມ່ນ. ທີນີ້ມື້ນີ້ກະມາຮອດໝູ່ບ້ານແລ້ວທຸກຄົນ ເຮົາກະຍັງລໍຖ້າໝູ່ບ້ານຄູນສີ່ ຫຼືວ່າເຈົ້າສາວເຈົ້າບ່າວຍັງບໍ່ທັນໄດ້ມາເດ້. ຝ່າຍທາງໝູ່ບ້ານນັ້ນພີ່ນ້ອງເອີຍ ເຂົາເຈົ້າກະມານອນເລີຍ. ມື້ນີ້ເຮົາມາກ່ອນທຸກຄົນ ເຮົາຂີ່ລົດຈັກມາ ກໍຄືເຂົາເຈົ້າກະຂີ່ລົດຈັກໃຫຍ່ ມັນໄປຊ້າທຸກຄົນ ເສັ້ນທາງມັນກໍລຳບາກແດ່. ນີ້ເຂດຊົນນະບົດ ໝູ່ບ້ານຜູ້ໄທເດີທຸກຄົນ. ກໍຄືເຮືອນຫຼັງນີ້ແຫຼະພີ່ນ້ອງ ທີ່ເຂົາເຈົ້າກະຊິເຮັດງານແຕ່ງງານເດ້ທຸກຄົນ ງານແຕ່ງງານໃຫຍ່ຂອງຊົນນະບົດລາວບ້ານເຮົາ. ໂອ້ ສະບາຍດີອາຈານ. ໃສ່ເຄື່ອງ. ໂດຍ ໂດຍ ເຮັງໆ ປັງໆ ເດີ. ເອົາ ທຸກຄົນເອີຍ ອັນນີ້ກໍຄືມາຮອດໝູ່ບ້ານເລີຍທຸກຄົນ ບ້ານຜູ້ໄທແລ້ວ. ກໍຄືເຂົາເຈົ້າກະມາຂາຍເຄື່ອງຂອງຮ້ານເຊເວັ່ນເລັກນ້ອຍພີ່ນ້ອງ ໃນເຂດຊົນນະບົດຊົນເຜົ່າບຣູເດ້. ເຂົາເຈົ້າກະມາກຽມເຮັດງານແຕ່ງງານ ຈັດພິທີພີ່ນ້ອງ ທັງສາວໝູ່ບ້ານໃນຫຼາຍໆຄົນ ເຂົາເຈົ້າກະມາເລີຍທຸກຄົນເດ້. ຕາກະຊິພາ FC ໄດ້ຮັບຊົມເລີຍທຸກຄົນ ເຈົ້າກະຊິກຽມແຫ່ເຂີຍເດ້ມື້ນີ້ເດ້ທຸກຄົນເດ້ ເຫັນບໍ່? ເຈົ້າກະຊິກຽມແຫ່ເຂີຍ ໝູ່ບ້ານນີ້ລະພີ່ນ້ອງ. ນີ້ເຮືອນຫຼັງນີ້ລະທຸກຄົນເດ້ ເປັນເຮືອນອີ່ພໍ່ອີ່ແມ່ຂອງເຈົ້າສາວເດ້. ມື້ນີ້ບອມຕາກະຊິພາ FC ໄດ້ຮັບຊົມ ເພາະວ່າໝູ່ບ້ານຄູນສີ່ກໍຍັງບໍ່ທັນໄດ້ມາເທື່ອເດ້. ເຮົາກັບມາກ່ອນເດ້ທຸກຄົນ. ຕອນນີ້ສາວໝູ່ບ້ານມາແລ້ວເດີທຸກຄົນເອີຍ. ເຂົາເຈົ້າກໍມາຫຼາຍຢູ່ເດີພີ່ນ້ອງ ເພາະວ່າເຮົາກໍລໍຖ້າກໍປະມານ 2 ຊົ່ວໂມງໄດ໋ ເພາະວ່າລົດກໍມາແລ້ວ ເພາະວ່າເຮົາກໍເຂົ້າບໍ່ໄດ້ຢູ່ທຸກຄົນ ເຮົາກໍນັ່ງພັກຜ່ອນຈຸດນີ້ທຸກຄົນ. ເຫັນບໍ່ ປະເພນີບ້ານເຮົາກໍແບບນີ້ພີ່ນ້ອງ. ອັນນີ້ຄືສາວໝູ່ບ້ານເດີທຸກຄົນ ສາວໝູ່ບ້ານມາສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່. ມື້ນີ້ເຂົາເຈົ້າກໍໄປນອນເດີທຸກຄົນ ເປັນຕາມປະເພນີເດີພີ່ນ້ອງ. ມື້ນີ້ກໍບັນຍາກາດຍາມແລງໆ ພີ່ນ້ອງເອີຍ ເພາະວ່າໄລຍະການເດີນທາງມັນກໍຊິໄກເຕີບເດີພີ່ນ້ອງ. ໝູ່ບ້ານໂພນສີໄປຫາໝູ່ບ້ານພູໄທເດ້ ປະມານ 30-40 ກິໂລແລ້ວທຸກຄົນເອີຍ ເພາະວ່າເສັ້ນທາງມັນກະຊິຍາກແດ່ ກໍເລີຍສາວໝູ່ບ້ານກະມາຮອດຈອດເຖິງມື້ນີ້ກະ 3 ໂມງແລງແລ້ວທຸກຄົນ. ຕອນນີ້ເຂົາເຈົ້າກະຊິເວົ້າຕາມປະເພນີກ່ອນ ຫຼັງຈາກນັ້ນກະໃຫ້ສາວໝູ່ບ້ານກໍຄືຂຶ້ນເຮືອນຂຶ້ນຊານຢູ່ທາງພຸ້ນເລີຍພີ່ນ້ອງ ເຮືອນຂອງເຈົ້າສາວເດ້. ບັນຍາກາດໝູ່ບ້ານນີ້ກໍຄືເປັນໝູ່ບ້ານຢູ່ຕາມປ່າຕາມດອງເລີຍທຸກຄົນ ມີແຕ່ກົກໄມ້ລ້ວນໆເລີຍໝູ່ບ້ານນີ້ພີ່ນ້ອງ. ອັນນີ້ກໍຄືມັນເປັນຕາມປະເພນີເດີພີ່ນ້ອງ ຜູ້ສາວທີ່ຊ່ອຍວຽກເຂົາເຈົ້າກໍມາໃຫ້ນ້ຳກິນເດີພີ່ນ້ອງ ເຫັນບໍ່? ເປັນນີ້ລະທຸກຄົນ ເພາະວ່າເຮົາເດີນທາງມາໄກ ຫຼືວ່າເດີນທາງມາຫຼາຍກິໂລ ເຂົາເຈົ້າເອົານ້ຳມາກິນກ່ອນ ຫຼັງຈາກນັ້ນເຂົາເຈົ້າກໍມາເວົ້າປະຕິບັດຕາມປະເພນີຮີດ 12 ຄອງ 14 ຊົນເຜົ່າມັງກອງເດ້ພີ່ນ້ອງ. ຜູ້ສາວເຂດນີ້ສ່ວນຫຼາຍເຂົາເຈົ້າກໍຊິບໍ່ໄດ້ແນມກ້ອງ ເປັນຜູ້ສາວຢູ່ຕາມປ່າຕາມດອງທຸກຄົນ ບໍ່ເຄີຍເຂົ້າເມືອງຫຼາຍພີ່ນ້ອງ. ອັນນີ້ຄືສາວໝູ່ບ້ານໂພນສີເຮົາເດ້ທຸກຄົນ ເຫັນບໍ່? ຫຼາຍໆຄົນເລີຍ ບາງຄົນກໍຫິວນ້ຳ ບາງຄົນກໍຫິວເຂົ້າ ເດີນທາງກໍຊິລຳບາກແດ່ ເພາະວ່າເຮົາກໍມານັ່ງຖ້າແຕ່ເຊົ້າໆເລີຍພີ່ນ້ອງ. ເພື່ອໃຫ້ທຸກຄົນໄດ້ຊົມເນາະ ປະເພນີແບບແປກໆ ທຸກຄົນ ປະເພນີງານແຕ່ງເຂດນີ້. ຕອນນີ້ແມ່ນອ້າຍໃຫຍ່ເພິ່ນກະຊິປະກາດສາວໝູ່ບ້ານເຮົາມາຮ່ວມງານແຕ່ງງານມື້ນີ້ ກໍຂໍບໍ່ໃຫ້ຜິດກັນ ບໍ່ໃຫ້ໄປທຸກທິດທຸກແດນ ພີ່ນ້ອງເອີຍ ເບິ່ງແຍງກັນ ຮັກແພງກັນ ແຕ່ນີ້ ແລ້ວວ່າຈົນຮອດມື້ອື່ນ ພີ່ນ້ອງ ເຫັນບໍ່ ເຂົາເຈົ້າກໍມາບອກເດ້. ອັນນີ້ເປັນຝ່າຍຫົວໜ້າຊຸມນຸມບ້ານເຮົາ ພີ່ນ້ອງ. ນີ້ ເອົາ ຕອນນີ້ອ້າຍໃຫຍ່ເພິ່ນກໍຊິປະກາດໃຫ້ຊາວໝູ່ບ້ານໄດ້ຮູ້ຈັກຮັບຮູ້ນຳກັນເດີທຸກຄົນ. ເວລາກິນເຫຼົ້າເມົາຢາກໍບໍ່ໃຫ້ຈັບ ບໍ່ໃຫ້ຕີກັນ ບໍ່ໃຫ້ບ່າຍກັນ. ເວລາກິນກໍກິນ ເວລານອນກໍນອນ ພີ່ນ້ອງ. ອ້າຍເພິ່ນກໍປະກາດທັງສາມໝູ່ບ້ານເດີທຸກຄົນ ຄວາມສາມັກຄີຮັກແພງກັນ ຕ້ອງປະຕິບັດຕາມໜ້າທີ່ອ້າຍເພິ່ນບອກ ພີ່ນ້ອງ. ກໍຄືສາມໝູ່ບ້ານກໍຟັງເດີພີ່ນ້ອງ ຄັນບໍ່ຟັງກໍບໍ່ໄດ້ເດ້. ມາຫຼາຍເນາະ ບັດນີ້ເນາະ ໂຮມກັນ. ເຈົ້າສາວມາຮອດແລ້ວເດີທຸກຄົນ. ຜູ້ເຈົ້າສາວກຳລັງແຕ່ງໂຕ ແຕ່ງໂຕນຸ່ງສິ້ນຊົນເຜົ່າມັງກອງ. ແຕ່ວ່າເຈົ້າສາວເພິ່ນໆກ້ອງເລີຍ. ນີ້ ອັນນີ້ກໍຄືປະເພນີທຸກຄົນ ສິ່ງທີ່ເຮົາປະບໍ່ໄດ້. ອັນນີ້ກໍຄືສະຣັງ ເຂົາເຈົ້າໃສ່ສິ້ນໃສ່ຖ້ວຍເດ້ ເຫັນບໍ່? ອັນນີ້ນະ ແມ່ນ. ອັນນີ້ກໍຄືໃຫ້ຝ່າຍເຈົ້າສາວ ເວລາຂຶ້ນເຮືອນອີ່ພໍ່ອີ່ແມ່ ຕ້ອງຝາຍໂຕນີ້ເດ້ ຕ້ອງອອງໂຕນີ້ເດ້. ຄັນບໍ່ອອງກໍບໍ່ໄດ້ທຸກຄົນ ປະເພນີຊົນເຜົ່າມັງກອງບ້ານເຮົາເດີທຸກຄົນ. ມັນເປັນແບບນີ້ເດ້ພີ່ນ້ອງ ກໍຕ້ອງອອງອັນນີ້ຂຶ້ນເຮືອນ. ໜັກເລີຍເນາະ ໜັກແຮງເນາະແມ່ເນາະ. ນີ້ເຫັນບໍ່ ໜັກເດ້ທຸກຄົນເດ້. ໂຕໜັກບໍ່ໄປ ແມ່ນຫຍັງ ບໍ່ໄປແມ່ນຫຍັງ ຕັ້ງປານໃດລຽວລະເລີຍ. ແມ່ນຫຍັງຢູ່ນີ້ນະ ຖ້ວຍບໍ່? ເອີ ເພິ່ນວ່າບໍ່ຮູ້ແຕ່ບໍ່ໄປ ເພິ່ນວ່າສາມ ເລກສາມ. ໂດຍ ໂດຍ ເອົາ ເພິ່ນກະເວົ້າ ຂາດບໍ່ໄດ້ ຂາດບໍ່ໄດ້ ຄັນປະເພນີບໍ່ແລ້ວ ປະເພນີ ປະເພນີ ໂອ້ ປະເພນີຊົນເຜົ່າມັງກອງ ປະບໍ່ໄດ້ ກໍຄືອອງອັນນີ້ຂຶ້ນເຮືອນ ອອງໂຕນີ້ເດ້ ຖ້າບໍ່ມີໂຕນີ້ກໍບໍ່ໄດ້ເດ້. ຊົນເຜົ່າມັງກອງບ້ານເຮົາ ເວລາເຂົາເຈົ້າເອົາລູກໃພ້ອີ່ຫຍັງຕ່າງໆ ກໍຄືເວລາເຮັດງານດອງແຕ່ງ ຫຼືວ່າເຮັດງານແຕ່ງງານນີ້ ຕ້ອງອອງໂຕນີ້ຂຶ້ນເຮືອນເດ້. ໂອ້ ອັນນີ້ເຈົ້າບ່າວຫຼືເຈົ້າສາວ? ເຈົ້າສາວ ເຈົ້າສາວບໍ່? ອັນນີ້ເຂົາເຈົ້າໃສ່ຖ້ວຍເຕັມເດ້. ໂອ້ ເອີ ໄປກໍບໍ່ເຄີຍເຫັນຄືກັນນະ ປະເພນີແບບນີ້ນະ. ແປກເນາະ. พี่รักน้องหรือไม่ ເອີ พี่รักน้องหรือไม่ รัก ເອີ ອ້າຍຮັກນ້ອງບໍ່? ໂອ້ ພາສາຈີນເດ້. ເອີ ອຸ້ຍ ອັງກິດ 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 ເອົາ ອັງກິດ ເອົາ. I love you. ໂອ້ ເກັ່ງ ເກັ່ງ ເກັ່ງ. I love you. You ກໍ love I. I love you. ສຸດຍອດເນາະ ເກັ່ງເນາະ. I love you ເຕັມ 100 ແລ້ວ you love I ເຕັມ 100 ໄມ່ຕ້ອງພູດອະໄລ ໄມ່ຕ້ອງກົວອະໄລ. ກົວກໍໄມ່ກົວ ກ້າກໍໄມ່ກ້າ. ອໍ ແຕ່ວ່າສະເໝີກັນ. ໂອ້ ເຮົາເວົ້າໄດ້ກໍໄດ້ເນາະ ເຮົາແປພາສາລາວເດີ. ດຽວນີ້ເດີ ອາຍຸໝັ້ນຂວັນຍືນເດີ ໃຫ້ຫາເງິນໃຫ້ໄດ້ ໃຊ້ເງິນໃຫ້ຖືກ. ໂອ້ ຢູ່ໃສກໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ. ອໍ ສາທຸ. ໃຫ້ສຸຂະພາບແຂງດີ ທີນີ້ຕໍ່ໄປ ໃຫ້ພົບເຊື້ອຊາຍອ້າຍນ້ອງ ໃຫ້ຄົນດີໃຈນຳ. ຂ້ອຍກໍດີໃຈນຳ. ໂດຍ ເພິ່ນກໍ ຂ້ອຍກໍຄິດຮອດແຕ່ນີ້ຮອດຕາຍ. ກໍເຂົາວ່າເລື່ອງຕາຍນີ້ ໃຜກໍຕາຍກ່ອນບໍ່ຮູ້. ແຕ່ວ່າເລື່ອງຄວາມຮັກແນ່ບໍ່ໝົດ ເຈົ້າຮັກຂ້ອຍ ຂ້ອຍຮັກເຈົ້າຄືກັນ ລູກເມຍຄືກັນເດີ. ເດີນ້ອງເດີ. ອໍ ນີ້ສະບາຍດີເອົາ. ສະບາຍດີ. ຂອບໃຈເດີ. ໂດຍ ບາຍບາຍເອົາ. ໂດຍ ບາຍບາຍ. ໂອ້ ບາຍບາຍ. ເອົາ ທຸກຄົນ ຕອນນີ້ກໍໃຫ້ເຂົາເຈົ້າກໍຊິເຂົ້າແລ້ວເດີພີ່ນ້ອງເອີຍ ຊິເຂົ້າເຮືອນເຂົ້າຊານແລ້ວເດີພີ່ນ້ອງ. ອັນນີ້ຄືເຈົ້າສາວກໍຕ້ອງອອງເດີທຸກຄົນ ຕ້ອງອອງກະຍັງ ບໍ່ແມ່ນກະຍັງ ໂອ້ຍ ສະຣັງ ບາດນະ ໂອ້ຍ ສະຣັງ ສະຣັງ. ເຫັນແລ້ວ ໄປເບິ່ງນຳກັນ ໜັກເດ້ທຸກຄົນເດີ. ອັນນີ້ຄືເຈົ້າສາວເດີ ເຈົ້າສາວໄປກ່ອນເດີທຸກຄົນ ເຈົ້າສາວໄປກ່ອນ ຊາວບ້ານໄປຕາມຫຼັງ ເຫັນບໍ່ພີ່ນ້ອງ? ງານແຕ່ງງານຊົນເຜົ່າບຣູບ້ານເຮົາຄືແບບນີ້ແຫຼະພີ່ນ້ອງເອີຍ. ສຸດຍອດຫຼາຍ ມັນແປກເດ້ພີ່ນ້ອງ ປະເພນີບ້ານເຮົາຕ້ອງແບບນີ້ເດີທຸກຄົນ ຄັນບໍ່ເຮັດມັນກໍບໍ່ໄດ້ລະພີ່ນ້ອງ. ເອົາ ເຈົ້າສາວຂຶ້ນກ່ອນ ສາວຂຶ້ນແລ້ວ. ໂອ້ ມັນແປກຫຼາຍເດີພີ່ນ້ອງ ທາງຊາວບ້ານກໍຄືຢູ່ຈຸດນີ້ຕະຫຼອດເດ້. ໂອ້ ກໍຄືຜູ້ໃດມາກໍຄືຢູ່ຈຸດນີ້ເລີຍ. ແມ່ນ. ມັນຊິເຕັມແລ້ວເນາະ ອັນນີ້ເນາະ. ແມ່ນ. ໂອ້ ມັນຊິເຕັມ ເບິ່ງພີ່ນ້ອງ ມື້ນີ້ອາກາດຮ້ອນຫຼາຍເດ້ ກະນອນຢູ່ນີ້ແຫຼະ ກິນຢູ່ນີ້ເດ້. ໂອ້ ເດັກນ້ອຍ ເຮັດແລ້ວ ແລ້ວເຂົາມ້າງບໍ່ນີ້ນະ? ມ້າງ ເອົາໄວ້ບໍ່ໄດ້ ມັນຄະລຳ ຜິດຮີດ. ຈະບໍ່ໄດ້ເຮັດໄວ້ຂ້າງຫຼັງເນາະ. ເປັນຕາມປະເພນີ ບາງຄົນກະ ບາງຫຼັງຄາເຮືອນກະເຮັດຕ່ຳ ອັນນີ້ ບາງຫຼັງຄາເຮືອນເຮັດສູງ ອັນນີ້ມັນເປັນຕາມປະເພນີ ຖ້າເຮົາປະຕິບັດບໍ່ໄດ້ ກໍຄືເວລາເຮັດງານບຸນກິນງະ ຫຼືວ່າງານແຕ່ງງານ ມັນກະຖາມເດ້. ອໍ ມີຜີຖາມໂລດໃດ໋ ຕ້ອງມີຄົນເຈັບແນ່ນອນຢູ່ໃນເຮືອນໃນຊານ. ນີ້ກໍເປັນປະເພນີແປກໆນະ ແຕ່ລະຊົນເຜົ່າຈະບໍ່ຄືກັນເດີທຸກຄົນເດີ ຈະແຕກຕ່າງກັນໄປ. ສະບາຍດີ ນະເລີ ຕະລຸງເລີ. ເຈົ້າກໍເປີດບໍ່ໄດ້ບໍ່? ເປີດນະ ເອີ ຫຍັງ ຕົວຢ່າງສະເອີນະ ໄມ່ເອີຍກົກ ອັນນີ້ເອີຍ ແອມລ່ານີ້ບໍ່? ລູກສາວລ່ານີ້ ອັນລູກສາວ ກະໄດ້ລູກສາວລ່າ ເປັນ ແມ່ນບໍ່? ເອົ້າ ໄມ່ລະເຕະລູກສາວລ່າເກ. ເອົ້າ ຜູ້ສາວບ້ານຜູ້ໄທທຸກຄົນ ສາວບ້ານຜູ້ໄທກໍຄືເຂົາເຈົ້າເວົ້າ ບໍ່ໄດ້ເວົ້າພາສາຜູ້ໄທເດ້ ເວົ້າພາສາບາງກອກທຸກຄົນເດ້. ຕອນນີ້ສາວໝູ່ບ້ານຄູນສີ່ມາກໍຄື ຂຶ້ນຈຸດນີ້ກໍໃກ້ຊິເຕັມແລ້ວທຸກຄົນ ຊາວບ້ານຍັງຫຼາຍເດ້ ຍັງບໍ່ທັນໄດ້ຂຶ້ນພີ່ນ້ອງ ບໍ່ວ່າຈະເປັນຜູ້ບ່າວຜູ້ສາວຍັງບໍ່ທັນໄດ້ຂຶ້ນ ອັນນີ້ຄືມີແຕ່ເດັກໆ ແລ້ວກະຜູ້ເຖົ້າພີ່ນ້ອງເຂົາເຈົ້າເດ້ ຂຶ້ນມານອນຈຸດນີ້ພີ່ນ້ອງ ຈົນຮອດມື້ອື່ນຈຶ່ງກັບໝູ່ບ້ານເດີທຸກຄົນ. ຕອນນີ້ເຂົາເຈົ້າຍັງຫາ ມີໝູ່ຄົນໜຶ່ງຫາຍທຸກຄົນ ຫາຍຢູ່ກາງທາງ ຫາບໍ່ເຈີທຸກຄົນເດ້. ໂອ້ຍ ຈັກໄປໃດໆ ພີ່ນ້ອງ ມັນຫຼາຍຄົນ ບາດຮອດພີ້ນັບຄົນກໍຄືບໍ່ໄດ້ພໍ ບໍ່ໄດ້ຄົບຄົນ. ເອົ້າ ຫາຍຄົນໜຶ່ງບໍ່? ຫາຍຄົນໜຶ່ງ ບາດນີ້ ກໍຄືເຂົາເຈົ້າຈະນອນຢູ່ນີ້ຈົນມື້ອື່ນພຸ້ນຈະໄດ້ເມືອເດ້ທຸກຄົນເດ້ ບໍ່ໄດ້ເມືອມື້ນີ້ເດ້ ນອນນີ້ເລີຍ. ເອົ້າ ທຸກຄົນ ອະນຸຍາດເຂົ້າໄປເບິ່ງກ່ອນເດີທຸກຄົນເອີຍ. ຊາວບ້ານເຕັມຫຼືບໍ່ພີ່ນ້ອງ? ໂອ້ຍ ບັນໄດກໍສູງໆເດີທຸກຄົນ. ປາ ຊິນອນຈັ່ງໃດບັດນີ້? ຍັງນຳແມ່ເຖົ້າ ຍັງນຳແມ່ເຖົ້າ. ເອົາ ອັນນີ້ຄືແມ່ເຖົ້າເກົ່າເດ້ ຄືແມ່ເຖົ້າເກົ່າ ແມ່ເຖົ້າເກົ່າຄ່ະ ເອົາເງິນ ຢອກເດີພີ່ນ້ອງເອີຍ ເພິ່ນກໍເຄີຍຢອກບ່າວບຸນຕາພີ່ນ້ອງ. ອັນນີ້ຄືທາງສາວໝູ່ບ້ານເຂົາເຈົ້າມາຄົບໜ້າຄົບຕາເດ້. ມື້ນີ້ມີງານແຕ່ງງານຂອງຊົນນະບົດ ຂອງຊຸມເຜົ່າບຣູ ໝູ່ບ້ານໂພນສີ ໄປໝູ່ບ້ານພູໄທພີ່ນ້ອງ ເຕັມເປີດເລີຍພີ່ນ້ອງເອີຍ. ໂອ້ຍ ຈັກຊິນອນແນວໃດເນາະບັດນີ້ເນາະ. ແມ່ນ ມື້ອື່ນເຊົ້າແລ້ວກໍຈຶ່ງກັບ ເປັນຕາມປະເພນີພີ່ນ້ອງເອີຍ. ໄຄຢູ່ດອກ ອາກາດໜາວ ບໍ່ຮ້ອນປານໃດ ດຽວກໍໜາວແລະອຸ່ນ ຫຼາຍຄົນ. ນີ້ທຸກຄົນ ທຸກຄົນ ຈະໄດ້ບ່າວບຸນຕາກໍຊິປິດໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ເພາະວ່າມື້ນີ້ບ່າວບຸນຕາກໍຊິຕາມຕິດປະເພນີຮີດ 12 ຄອງ 14 ຊຸມເຜົ່າມັງກອງເດ້. ໝູ່ບ້ານໂພນສີກໍຄືໝູ່ບ້ານເຈົ້າບ່າວ, ບ້ານພູໄທກໍຄືໝູ່ບ້ານເຈົ້າສາວເດ້. ແຕ່ງງານທຳອິດກໍຄືໝູ່ບ້ານນີ້ໄປສົ່ງເຈົ້າສາວໄປເຮືອນເຈົ້າບ່າວ ເປັນງານແຕ່ງງານນ້ອຍ. ອັນນີ້ກໍຄືເປັນງານແຕ່ງງານໃຫຍ່ໃນຊົນນະບົດຊຸມເຜົ່າບຣູບ້ານເຮົາ. ຝ່າຍເຈົ້າສາວ ອີ່ພໍ່ອີ່ແມ່ເຈົ້າສາວກໍຄືຕ້ອນຮັບຝ່າຍເຈົ້າບ່າວມາມື້ນີ້ທຸກຄົນ. ເຂົາເຈົ້າກໍມານອນເດ້ ຝ່າຍໝູ່ບ້ານເຈົ້າບ່າວພີ່ນ້ອງ ແລ້ວກະທັງສາມໝູ່ບ້ານເລີຍພີ່ນ້ອງ ເຂົາເຈົ້າມານອນຢູ່ນີ້ເດ້. ມັນເປັນຕາມປະເພນີທຸກຄົນ. ບ່າວບຸນຕາກໍຊິປິດໄວ້ສ່ຳນີ້ກ່ອນ. ບ່າວບຸນຕາກໍບໍ່ໄດ້ຖ່າຍອັບເດດໃຫ້ຮັບຊົມຄລິບນີ້ ກໍລະລາຍຈຸດ ລະລາຍປະເພນີເຂົາເຈົ້າທຳພິທີ ບ່າວບຸນຕາກໍບໍ່ໄດ້ຖ່າຍພີ່ນ້ອງ. ຂໍໂທດຂໍອະໄພຫຼາຍພີ່ນ້ອງ ເພາະວ່າບ່າວບຸນຕາກໍຊິເດີນທາງກັບບ້ານທຸກຄົນເອີຍ. ມື້ນີ້ມັນຊິຄ່ຳແດ່ ປົກກະຕິເຂົາເຈົ້າກໍຊິມາເຮືອນມາຊານ ເຂົາເຈົ້າກໍມາຈ້ຳປະເພນີ ແລ້ວກະເອົາເຫຼົ້າ ແລ້ວກະເອົາໄກ່ມາຈ້ຳເດ້ ແລ້ວກະເອົາໝໍ້ ເອົາຖ້ວຍມາຈ້ຳ. ຫຼັງຈາກນັ້ນເຂົາເຈົ້າກະຊິມາແບ່ງ ສາວໝູ່ບ້ານໂພນສີມາຮ່ວມງານແຕ່ງງານມື້ນີ້ ເຂົາເຈົ້າກະໃຫ້ກິນເຂົ້າຕົ້ມກັບກ້ວຍແບບນີ້ພີ່ນ້ອງ. ຫຼັງຈາກນັ້ນເຂົາເຈົ້າເຮັດກິນ ເຮັດກິນແລ້ວກໍຄື ມື້ນີ້ຄືເຂົາເຈົ້າກິນໝູເດ້ພີ່ນ້ອງ ກິນໝູເດ້ ກິນໝູກັບແບ້ ແລ້ວກະມື້ອື່ນເຊົ້າເຂົາເຈົ້າກິນງົວ ແລ້ວກະກັບບ້ານເລີຍພີ່ນ້ອງ. ປະເພນີບ້ານເຮົາແບບນີ້ ແຕ່ບ່າວບຸນຕາກໍບໍ່ໄດ້ຖ່າຍໃຫ້ FC ໄດ້ຮັບຊົມ ໄດ້ຮັບຮູ້. ບ່າວບຸນຕາກໍຊິມາແຈ້ງໃຫ້ FC ໄດ້ຮັບຮູ້ນຳກັນພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່ທຸກຄົນເດີ. ຂໍກ່າວຄຳວ່າ ສະຫວັດດີຄັບຜົມ ບາຍບາຍ ໄປກັນເດີ.